ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ກໍພາເລາະສວນຄືເກົ່າເດີພີ່ນ້ອງເດີ. ຄົນທຳສວນລຽນພາພີ່ນ້ອງເລາະສວນຄືເກົ່າພີ່ນ້ອງເອີຍ. ເປີດນ້ຳ ຊ່ວງນີ້ເຮົາກໍຍັງທຳຍອດທຳໃບຢູ່ເນາະພີ່ນ້ອງ. ເປີດນ້ຳຫົດພີ່ນ້ອງເອີຍ ປ່ຽນນ້ຳ ປ່ຽນທີລະສາມປະຕູພີ່ນ້ອງເອີຍ. ເປີດນ້ຳກໍໄດ້ ເພາະວ່າມັນຍາວ ສວນທຸລຽນມັນຍາວພີ່ນ້ອງເອີຍ ແຖວມັນຍາວ ຍາວສຸດຢຽດເລີຍພີ່ນ້ອງເອີຍ. ສວນທີ່ມາຮັບໃໝ່ພີ່ນ້ອງ ໂອ້ ຍອດໃບໃກ້ຊິໄດ້ລົງຊານເອົາດອກແລ້ວໄດ໋ພີ່ນ້ອງ ໃກ້ແລ້ວ. ມື້ວານນີ້ກໍສີດຢາຂ້າຫຍ້າໄປແລ້ວເນາະພີ່ນ້ອງ. ມື້ວານນີ້ກໍສີດຢາຂ້າຫຍ້າ ມື້ນີ້ເປີດນ້ຳຫົດພີ່ນ້ອງ. ສວນບ່ອນມາຮັບໃໝ່ເດີພີ່ນ້ອງເດີ ຮັບທຳປີນີ້ພີ່ນ້ອງ ປີແລກເນາະ. ລຽນປີທີສີ່ຜ່ານໄປແລ້ວພີ່ນ້ອງ ປີທີຫ້າຄືປີນີ້ເນາະ. ຖ້າລົງຊານອີກປີນີ້ກໍເປັນປີທີຫ້າເດີພີ່ນ້ອງເດີ ທີ່ເອົາລູກເອົາໝາກ ທີ່ເອົາລູກເອົາໝາກ ຫຼືວ່າເອົາໝາກເອົາລູກພີ່ນ້ອງເອີຍ. ເວົ້າພາສາບ້ານເພິ່ນກໍເອົາລູກເນາະ. ປີທີຫ້າປີນີ້ພີ່ນ້ອງ ປີທີ່ລົງຊານປີນີ້ ເບິ່ງເອົາພີ່ນ້ອງເອີຍ ໂອ້ ໃບຢ່າງງາມເລີຍ ໃບອອກຢ່າງງາມເລີຍພີ່ນ້ອງເອີຍ. ໂອ້ ເປີດນ້ຳພີ່ນ້ອງເອີຍ. ຝົນບໍ່ຕົກ ຢູ່ສວນທຸລຽນຝົນບໍ່ຕົກພີ່ນ້ອງເອີຍ. ມັນກໍເຕັມຄາລາເບວພີ່ນ້ອງເອີຍ. ຕົ້ນສະເໝີກັນເລີຍ ຕົ້ນນ້ອຍບໍ່ຫຼາຍເດ້ພີ່ນ້ອງ. ຕົ້ນນ້ອຍນັບກະຄູ່ ສ່ວນຫຼາຍຊິສ່ຳກັນເບິດພີ່ນ້ອງເອີຍ. ສວນບ່ອນມາຮັບໃໝ່ ສວນບ່ອນມາຮັບໃໝ່ນີ້ 200 ກວ່າຕົ້ນພີ່ນ້ອງ. ນີ້ຄືຢືນຢູ່ໝ່ອງກາງ ແລ້ວກໍອວຍກ້ອງໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ເບິ່ງໄປລອບໆ ວ່າຕົ້ນທຸລຽນມີສ່ຳໃດ ໃຫຍ່ສ່ຳໃດພີ່ນ້ອງ. 4 ປີຜ່ານໄປແລ້ວພີ່ນ້ອງ ທີ່ເອົາລູກເອົາໝາກໄປເນາະ. 4 ປີຜ່ານ ປີທີຫ້າຊິມາປີນີ້ພີ່ນ້ອງ. ຄືຊິລົງຊານນີ້ແຫຼະ ຫຼັງສົງການນີ້ລົງຊານໄດ້ພີ່ນ້ອງ. ຫຼັງສົງການລົງຊານໄດ້. ຕົ້ນກໍຊິຢູ່ປະມານນີ້ພີ່ນ້ອງເອີຍ. ລຽນກໍຊິຢູ່ປະມານ 11 12 ປີນີ້ແຫຼະພີ່ນ້ອງ. ລຽນ 11 12 ປີເນາະ. ພໍດີງາມພີ່ນ້ອງເອີຍ ຕົ້ນກໍໄດ້ ດິນພຽງເດີພີ່ນ້ອງເດີ. ຢູ່ບໍ່ໄກໝ່ອງຢູ່ປານໃດພີ່ນ້ອງ ຢູ່ບໍ່ໄກກັນປານໃດພີ່ນ້ອງເອີຍ. ກັບສວນໝ່ອງຢູ່ເປັນຫຼັກໆ ຫຼືວ່າສວນໝ່ອງພັກເປັນຫຼັກໆເນາະພີ່ນ້ອງ ກໍບໍ່ໄກກັນປານໃດ. ສວນບ່ອນມາຮັບໃໝ່ພີ່ນ້ອງ ປີນີ້ກໍທຳຢູ່ສາມເຈົ້າຄືເກົ່າ ຫຼືວ່າສາມເຖົ້າແກ່ຄືເກົ່າເດີພີ່ນ້ອງເດີ. ແຕ່ວ່າສວນນີ້ເຖົ້າແກ່ໃໝ່ພີ່ນ້ອງ ຮັບໃໝ່ເນາະ ເຮົາກໍຮັບປີນີ້. ສວນທີ່ລົງເຫຼັກ ຫຼືວ່າຊຸມໂລງຄືປະແລ້ວພີ່ນ້ອງ ເຈົ້າດຽວນັ້ນເນາະ ເຈົ້ານັ້ນ ຊຸມໂລງກັບລົງເຫຼັກນີ້ເຈົ້າດຽວກັນພີ່ນ້ອງ ຄືປະແລ້ວ ແລະມາຮັບໃໝ່ອີກສວນນີ້ກໍບໍ່ໄກກັບໝ່ອງຢູ່ປານໃດພີ່ນ້ອງ. ນີ້ກໍຢູ່ແຖວນ້ຳຕົກຄືກັນພີ່ນ້ອງ ຢູ່ໃກ້ໆກັບໝ່ອງຢູ່ໝ່ອງພັກນີ້ແຫຼະພີ່ນ້ອງ ກໍຊິຢູ່ປະມານນີ້. ທຳງານສວນກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ຖ້າຫຍ້າຍາວກໍຕັດຫຍ້າ. ຫາກຊ່ວງນີ້ກໍເປີດນ້ຳເລັ່ງນ້ຳພີ່ນ້ອງ ເພາະວ່າຖ້າເຮົາບໍ່ເລັ່ງນີ້ ດອກຊິອອກກ່ອນເຮົາລົງຊານເອົາດອກໄດ໋ພີ່ນ້ອງ. ເຮົາຕ້ອງເລັ່ງນ້ຳໃສ່ແຖວລະຊົ່ວໂມງໄດ໋ພີ່ນ້ອງເອີຍ. ຊ່ວງນີ້ນະ ຖ້າດອກອອກນີ້ເຮົາກໍຊິຕັ້ງເວລາໃສ່ 5 ນາທີ ຫຼື 10 ນາທີໄປຊີ້ນະພີ່ນ້ອງ. ໃຫ້ພີ່ນ້ອງເບິ່ງສ່ຳນີ້ກໍໄດ້ພີ່ນ້ອງເດີ ເພາະວ່າເປີດນ້ຳມັນຍັງຫຼາຍແປງຢູ່ພີ່ນ້ອງ. ໝ່ອງຢູ່ເປັນຫຼັກໆກໍເປີດຄືກັນພີ່ນ້ອງ ແຕ່ວ່າແລ່ນວິ່ງໄປສວນນັ້ນສວນນີ້ເນາະ ສະຫຼັບກັນໄປພີ່ນ້ອງເອີຍ. ໂຕນີ້ເຖິງເວລາກໍມາປ່ຽນ ໂຕນັ້ນເຖິງເວລາກໍໄປປ່ຽນຊີ້ນະພີ່ນ້ອງ. ໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ.